ເອົາ ສະບາຍດີພີ່ນ້ອງ ສະບາຍດີ FC ບ່າວສົມບູນ. ມື້ນີ້ບ່າວສົມບູນກະເຂົ້າມາເລາະໝູ່ບ້ານຊົນນະບົດເຊັ່ນເກົ່າເຊັ່ນເຄີຍພີ່ນ້ອງ ຫຼັງຈາກທີ່ວ່າຫ່າງຫາຍໄປຫຼາຍມື້ພີ່ນ້ອງ ເພາະວ່າຕິດພາລະກິດໜ້ອຍໜຶ່ງ. ມື້ນີ້ກະກັບມາທີ່ໝູ່ບ້ານຊົນນະບົດ ພາພີ່ນ້ອງມາເລາະເບິ່ງທຳມະຊາດ ຫຼືບັນຍາກາດບ້ານເຮົາອີກຄືເກົ່າພີ່ນ້ອງ. ມາມື້ນີ້ກໍມາພ້ອມກັບອາກາດເຢັນໆ ບັນຍາກາດດີໆ ຍາມເຊົ້າໆ ຊາວບ້ານກຳລັງລຸກຂຸນຂ້ຽວຈະໄປໄຮ່ໄປສວນພີ່ນ້ອງ. ແຕ່ສຳລັບໝູ່ບ້ານນີ້ກໍເປັນໝູ່ບ້ານທີ່ວ່າແປະຢູ່ກັບຊາຍແດນຫວຽດນາມພີ່ນ້ອງ ເປັນໝູ່ບ້ານທີ່ດັ້ງເດີມເກົ່າແກ່ຢູ່ແປະກັບສາຍພູຫຼວງ ຫຼືວ່າສາຍພູພະບັງ. ສາຍພູທາງຫຼັງທີ່ພີ່ນ້ອງເຫັນນັ້ນ ເພິ່ນຈະເອີ້ນວ່າສາຍພູພະບັງພີ່ນ້ອງ. ເປັນພູຜາທີ່ວ່າຍາວທີ່ສຸດໃນຂົງເຂດນີ້ພີ່ນ້ອງເອີຍ. ຈະມີຄວາມຍາວປະມານຢູ່ 100 ກວ່າກິໂລແມັດພີ່ນ້ອງ. ຄວາມຍາວຂອງມັນຈະເລີ່ມມາຕັ້ງແຕ່ຊາຍແດນຫວຽດນາມ ຈົນໄປຮອດຈຸດສຸມລາດຫໍ ຫຼືວ່າກາຍໆໄປອີກໜ້ອຍໜຶ່ງພີ່ນ້ອງ. ອັນນັ້ນແມ່ນສາຍພູພະບັງເດີພີ່ນ້ອງເອີຍ. ຍາມເຊົ້າໆ ພີ່ນ້ອງ ເຮັດຫຍັງ? ກຳລັງໜຶ້ງເຂົ້າບໍ່? ໂອ້ຍ ລູກຊາຍໄປໃສ ລູກຊາຍ? ຫຶ? ລູກຊາຍ ເມືອແລ້ວບໍ່? ເມືອແລ້ວ ເມືອວານນີ້ແລ້ວ. ໄປສົ່ງອັນນັ້ນ ໝາກເຜັດໃຫ້ເຮົາ. ສົ່ງໝາກເຜັດ ສົ່ງອັນນັ້ນນະ. ພໍ່ເຖົ້ານີ້ເປັນພໍ່ເຖົ້າທີ່ວ່າ ສົ່ງເຂົ້າໃຫ້ເຮົາ ຢູ່ຄົນດຽວເດ້ພີ່ນ້ອງເອີຍ. ບໍ່ມີລູກ ບໍ່ມີເມຍ ພີ່ນ້ອງ. ລາວຢູ່ຄົນດຽວ ດຳລົງຊີວິດຄົນດຽວ ໜຶ້ງເຂົ້າໜຶ້ງນ້ຳກໍຢູ່ນີ້ ເຮັດໄຮ່ເຮັດສວນກະເຮັດຜູ້ດຽວພີ່ນ້ອງເອີຍ. ລາວກະໃຊ້ຊີວິດແບບຊາຍໂສດມາຫຼາຍປີແລ້ວພີ່ນ້ອງ ປະມານ 10 ກວ່າປີແລ້ວເປັນຊາຍໂສດ. ແຕ່ກ່ອນກະມີລູກຊາຍຢູ່ນຳພີ່ນ້ອງ ແຕ່ວ່າໄປສ້າງຄອບຄົວຢູ່ບ້ານອື່ນ ກະບໍ່ໄດ້ຢູ່ເບິ່ງແຍງພໍ່ນະ ເຮັດໃຫ້ພໍ່ເຖົ້າຢູ່ຄົນດຽວ. ໄດ້ຫຍັງກິນມື້ນີ້? ບໍ່ໄດ້ກິນຫຍັງ. ບໍ່ມີອາຫານບໍ່? ບໍ່ມີອາຫານ ກິນຜັກບົ້ງ. ກິນຜັກບົ້ງແຫຼະ. ເກັບຜັກບົ້ງມາແຕ່ໄຮ່ບໍ່? ມາແຕ່ໄຮ່ພຸ້ນແຫຼະ ມາແຕ່ສວນພຸ້ນແຫຼະ. ບໍ່ໄດ້ໄປໄຮ່ບໍ່ມື້ນີ້? ບໍ່ໄດ້ໄປໄຮ່ແລ້ວ ໄປນັ້ນ ໄປສີດຢາ. ສັກແລ້ວ? ສີດອັນນັ້ນ ສີດອັນນັ້ນ ສີດຢານະ. ສີດອັນຢານະ. ເຈົ້າສັກແລ້ວຫຼືບໍ່? ສັກແລ້ວ. ຫຼາຍແລ້ວເຂົາ ໃຜສັກຊ່ອຍ? ເຮົາສັກໄປດຳເລີຍ. ສັກເຂົ້າແຮງກັບໝູ່ບໍ່ ຫຼືສັກຜູ້ດຽວ? ສັກຜູ້ດຽວ. ໂອ້ ຈັກ ສັກລະດຳ ສັກລະດຳ. ຈັກມື້ແລ້ວສັກຜູ້ດຽວນະ? ສອງມື້. ສອງມື້ ບໍ່ກວ້າງປານໃດຕິ ສະແດງວ່າ. ອໍ ນີ້ເຮົາເກັບນີ້ ມັນກວ້າງຊ່ຳນີ້. ຊ່ຳນີ້ພໍເຮົາຢູ່ນີ້ ເຮັດພໍໄດ້ກິນເນາະ. ພໍໄດ້ກິນແລ້ວ ໄດ້ກະສົບໜຶ່ງສອງສົບນີ້ພໍ. ຜູ້ດຽວເຮົາ. ເບິ່ງເຄື່ອງໃຊ້ລາວແດ່ພີ່ນ້ອງ ເປັນຄຸທີ່ວ່າຕັ້ງແຕ່ຄາວສະໄໝສົງຄາມພຸ້ນນະພີ່ນ້ອງ ເປັນຄຸເຫຼັກຂອງຫວຽດນາມທີ່ວ່າເຂົາເຈົ້າຊ່ວຍເຫຼືອ. ພໍ່ເຖົ້ານີ້ກະອາຍຸກະປະມານ 70 ປາຍແລ້ວພີ່ນ້ອງ ດຳລົງຊີວິດຢູ່ຄົນດຽວ. ມີເມຍ ເຖົ້າຕື່ມ ນາຍຕື່ມ ທຸກຍາກຕື່ມ ສະບາຍອະໄລນັ້ນ ຈັກບໍ່ເບົາ. ລະດູການນີ້ນະ ເປັນລະດູການທີ່ວ່າເຂົາເຈົ້ານຳໄຮ່ພີ່ນ້ອງ ນຳໄຮ່ ເປັນພາສາບລູເຂົາເອີ້ນວ່ານຳໄຮ່ ແຕ່ເປັນພາສາລາວເຂົາເອີ້ນວ່າສັກເຂົ້າໄຮ່ພີ່ນ້ອງ. ຫຼັງຈາກເລີກສົງການມາ ເຂົາເຈົ້າກະຈູດ ຄືຝົນກະຈະຕົກ ຕົກມື້ໜຶ່ງສອງມື້ ເຂົາເຈົ້າກະສັກໂລດໄດ໋ພີ່ນ້ອງເດ້ ເພາະວ່າເຂດນີ້ນະ ດິນມັນຊຸ່ມ ມັນເຢັນພີ່ນ້ອງ ສັກໄຮ່ສັກຫຍັງກະ ມັນກະບໍ່ຕາຍພີ່ນ້ອງ. ໂອ້ຍ ກໍໂດຍ ຄືບໍ່ໃຫ້ລູກໃພ້ໜຶ້ງ? ຮະ? ເຂດນີ້ນະພີ່ນ້ອງ ເຂົາເຈົ້າຈະບໍ່ອຶດຟືນດັງນະ ປະເພດຟືນນີ້ເຂົາເຈົ້າຈະເອົາມາແຕ່ໄຮ່ແຕ່ສວນ ສ່ວນຫຼາຍຈະເປັນຟືນທີ່ວ່າ ເປັນໄມ້ຕາຍຢືນພີ່ນ້ອງ ເຂົາເຈົ້າຖາງໄຮ່ຖາງສວນ ເຂົາເຈົ້າກໍຕັດໃສ່ລົດໄຖມາ ມາກອງປະໄວ້ດັງຍາມຝົນ. ບໍ່ມີເຮືອນຄົວເນາະ ດັງຢູ່ລຸ່ມເນາະແມ່ເຖົ້າເນາະ. ໄປໃສລະ? ຫົວ ປ່ອຍແລ້ວ ວ່າແຕ່ເຊົ້າແທ້. ຫຼາຍບໍ່ຂອງເຈົ້ານະ? ໂອ້ ຫຼາຍ ສີ່ລຳ. ໂອ້ 10 ໂຕ. ໂອ້ ແຖວໜ້າແນ່ ຂອງເຈົ້າ. ເຮັດຫຍັງເກາະ ເຂົາເອີ້ນຫຍັງເກາະ ເຍົາ ຂ້າເຍົາ. ສ່ວນຫຼາຍກໍຈະລ້ຽງງົວເຂດນີ້ ມີແຕ່ແພງໄວ້ເຍົາ ເວລາຍາມເຈັບຍາມເປັນພີ່ນ້ອງ ເຂົາເຈົ້າຈະບໍ່ສູ້ຂາຍປານໃດດອກ. ພີ່ນ້ອງສັງເກດເບິ່ງໝູ ເຂົາເຈົ້າລ້ຽງກໍປ່ອຍຕາມທຳມະຊາດແຫຼະພີ່ນ້ອງ ຫາກິນແບບນີ້ແຫຼະ ບໍ່ຄ່ອຍຈະໄດ້ສິ້ນເປືອງຮຳພໍປານໃດພີ່ນ້ອງເອີຍ. ລ້ຽງປ່ອຍໄປຕາມທຳມະຊາດ ມັນຫາກິນຂອງທີ່ຕົກເຫຍື່ອ ແລ້ວກໍຂອງທີ່ວ່າເສດເຫຼືອ ບໍ່ໄດ້ເກືອມັນພີ່ນ້ອງເອີຍ. ໝູ່ບ້ານທີ່ຢູ່ລຽບຕາມຊາຍແດນນີ້ ສ່ວນຫຼາຍຈະ ສ່ວນໃຫຍ່ພີ່ນ້ອງ ຈະເປັນໝູ່ບ້ານຂອງຊົນເຜົ່າເດີພີ່ນ້ອງເນາະ. ບໍ່ວ່າຈະເປັນແຂວງໃດກໍຢ່າພີ່ນ້ອງ ຈະເປັນພາກເໜືອ ພາກໃຕ້ ພາກກາງ ສ່ວນຫຼາຍນະ ໝູ່ບ້ານທີ່ລຽບແປະຕາມຊາຍແດນ ຫຼືວ່າຢູ່ຕາມສັນພູ ສ່ວນຫຼາຍຈະເປັນຊົນເຜົ່າພີ່ນ້ອງເອີຍ. ຖ້າເປັນພາກໃຕ້ກໍຈະເປັນຊົນເຜົ່າອີກຢ່າງໜຶ່ງອີກພີ່ນ້ອງ ຈະເປັນພວກຊົນເຜົ່າຕາໂອ້ຍ ມົນກອງ. ພາກກາງສ່ວນຫຼາຍກໍຊົນເຜົ່າບລູ ແລະ ຊົນເຜົ່າຕີນະພີ່ນ້ອງ. ຖ້າຫຍັບຂຶ້ນໄປພາກເໜືອກໍຈະເປັນຊົນເຜົ່າມຸ້ງ ເຜົ່າໄຕດຳ ກໍຊໍແລ້ວກໍຫຼາຍຊົນເຜົ່າໃນລາວພີ່ນ້ອງ. ບໍ່ສະບູນຈະອາດບໍ່ພັນລະນາໄດ້ໝົດນະ. ເຂົາເຈົ້າຈະອາໄສຕັ້ງບ້ານເຮືອນຢູ່ຕາມຂອບເຂດຊາຍແດນ ແລະກະສັນພູ. ກະຍ້ອນວ່າເຂົາເຈົ້າມັກເຮັດໄຮ່ ແລະກະມັກຫາຂອງປ່າ ຈຶ່ງກະເຮັດໃຫ້ຊາວບ້ານຊົນເຜົ່າຫຼາຍໆຊົນເຜົ່າມັກຕັ້ງບ້ານເຮືອນຢູ່ຕີນພູ ຫຼືວ່າສັນພູພຽງພີ່ນ້ອງ. ຍ້ອນວ່າເຂົາເຈົ້າຊິນເຄີຍກັບການຫາຂອງປ່າຂາຍ ແລະກະຫາອາຫານຕ່າງໆນະພີ່ນ້ອງ. ເອົາລະພີ່ນ້ອງ ສຳລັບການມາເລາະບ້ານແຕ່ເຊົ້າໆມື້ນີ້ ບ່າວສົມບູນກະເດີນທາງອອກເມືອໄປເຮັດວຽກ ເຮັດພາລະກິດຕໍ່ພີ່ນ້ອງ ເພາະວ່າມັນກະເລີ່ມສວຍແລ້ວ. ຈັ່ງຊັ້ນແຫຼະ ຢ່າລືມກົດໄລ ກົດແຊ ກົດຕິດຕາມ ຮັບຊົມຄລິບໜ້າອີກພີ່ນ້ອງ. ຂໍຂອບໃຈພີ່ນ້ອງທີ່ກົດຕິດຕາມ ແລ້ວກະກົດໄລ ກົດແຊພີ່ນ້ອງ. ຢ່າລືມໃຫ້ກຳລັງໃຈບ່າວສົມບູນຕື່ມ. ຂໍຂອບໃຈ.